ສະບາຍດີພີ່ນ້ອງທຸກຄົນ, ມື້ນີ້ມາພໍ້ກັບຂ້ອຍເຊັ່ນເກົ່າເຊັ່ນເຄີຍຄືເກົ່າເດີ. ມາເຫັນໜ້າຂ້ອຍກໍຄືເຫັນໜ້າງານເດີທຸກຄົນ. ໃຜທີ່ຢາກໄດ້ງານທີ່ຢູ່ໃນກຸງເທບໃນຕອນນີ້ເນາະ, ຢາກໄດ້ງານຄູ່ງານດຽວ ຫຼືວ່າງານແມ່ບ້ານພໍ່ບ້ານ ກໍສາມາດເຂົ້າມາກອກໃບສະໝັກກັນໄວ້ໄດ້ເດີ ທີ່ບໍລິສັດເຮົາເນາະ. ເປີດຮັບສະໝັກທຸກມື້ຕັ້ງແຕ່ເວລາ 8 ໂມງເຄິ່ງ ຮອດ 6 ໂມງເຄິ່ງ. ຖ້າຫາກໃຜທີ່ກຳລັງຕົກງານຢູ່ ຊອກຫາວຽກເຮັດງານທຳນັ້ນ ເຂົ້າມາກອກໃບສະໝັກກັນໄດ້ເນາະ. ມື້ນີ້ມີງານທີ່ເຂົ້າມາກໍຄືມີແຕ່ງານຜູ້ຍິງເນາະ, ມີຢູ່ຫ້າງານ. ງານທີໜຶ່ງກໍຈະເປັນງານແມ່ບ້ານທົ່ວໄປ, ເງິນເດືອນຈະເລີ່ມຕົ້ນຢູ່ທີ່ 12,000 ບາດ. ບ່ອນເຮັດງານນີ້ແມ່ນຢູ່ສະລະບູລີ, ມີນາຍຈ້າງຢູ່ຫົກຄົນ, ບໍ່ມີສັດລ້ຽງ. ຂໍຄົນທີ່ເດີນທາງໄປຕ່າງຈັງຫວັດໄດ້. ໜ້າທີ່ກໍຄືທຳຄວາມສະອາດບ້ານ, ຊັກຜ້າ, ລີດຜ້າ, ກິນຟຣີ ຢູ່ຟຣີກັບນາຍຈ້າງ. ເດືອນໜຶ່ງຈະມີວັນຢຸດໃຫ້ 4 ວັນ, ຖ້າບໍ່ຢຸດຈະໄດ້ໂອທີວັນລະ 500. ອັນນີ້ຄືງານທີໜຶ່ງເນາະ. ສ່ວນງານທີສອງຈະເປັນງານແມ່ບ້ານພີ່ລ້ຽງນ້ອງ, ຂໍຄົນທີ່ຮັກເດັກນ້ອຍເນາະ, ໃຈເຢັນ ເພາະວ່າເປັນພີ່ລ້ຽງນ້ອງ. ເພິ່ນຈະໃຫ້ເງິນເດືອນເລີ່ມຕົ້ນຢູ່ທີ່ 14,000 ບາດ ເຖິງ 15,000 ບາດ. ບ່ອນເຮັດງານນີ້ແມ່ນຢູ່ເມກະບາງນາ, ມີນາຍຈ້າງຢູ່ສາມຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ເບິ່ງນ້ອງໜຶ່ງຄົນອາຍຸ 4 ເດືອນ, ດູແລທຸກຢ່າງທີ່ກ່ຽວກັບນ້ອງ ແລະ ທຳງານບ້ານນຳເນາະເລັກນ້ອຍ. ມີທີ່ພັກໃຫ້, ກິນຟຣີ ຢູ່ຟຣີກັບນາຍຈ້າງເດີ. ເດືອນໜຶ່ງເພິ່ນຈະມີວັນຢຸດໃຫ້ 4 ວັນ, ຖ້າເຮົາບໍ່ຢຸດກໍຈະໄດ້ໂອທີວັນລະ 500. ສ່ວນງານທີສາມຈະເປັນງານແມ່ບ້ານທົ່ວໄປ, ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ. ບ່ອນເຮັດງານນີ້ແມ່ນຢູ່ປະເວດ, ມີນາຍຈ້າງສອງຄົນ, ມີໝາຫົກໂຕ. ສ່ວນງານທີສາມນີ້ເນາະ, ຂໍຄົນທີ່ຮັກໝາ ເພາະວ່າຕ້ອງດູແລໝາ, ໃຫ້ອາຫານໝາ, ພາໝາຍ່າງຫຼິ້ນ. ຕ້ອງຂໍຄົນທີ່ຮັກໝາອີ່ຫຼີອີ່ຫຼໍເນາະ. ໜ້າທີ່ຫຼັກກໍຄືທຳຄວາມສະອາດບ້ານທົ່ວໄປ, ຊັກຜ້າ, ລີດຜ້າ, ກິນຟຣີ ຢູ່ຟຣີກັບນາຍຈ້າງ. ເພິ່ນຈະມີວັນຢຸດໃຫ້ 4 ວັນ, ຖ້າບໍ່ຢຸດຈະໄດ້ໂອທີວັນລະ 500. ສ່ວນງານທີສີ່ກໍຈະເປັນງານແມ່ບ້ານທົ່ວໄປອີກເນາະ, ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ. ໝ່ອງເຮັດງານນີ້ແມ່ນຢູ່ພະລາມ 2, ມີນາຍຈ້າງໜຶ່ງຄົນ, ໝາສອງໂຕ. ໜ້າທີ່ຫຼັກທຳຄວາມສະອາດບ້ານ, ຊັກຜ້າ, ລີດຜ້າ, ກິນຟຣີ ຢູ່ຟຣີກັບນາຍຈ້າງ. ເພິ່ນມີທີ່ພັກໃຫ້, ມີວັນຢຸດໃຫ້ 4 ວັນ, ຖ້າບໍ່ຢຸດຈະໄດ້ໂອທີວັນລະ 500 ເນາະ. ສ່ວນງານສຸດທ້າຍນີ້ເປັນງານແມ່ບ້ານພີ່ລ້ຽງນ້ອງ, ເງິນເດືອນເລີ່ມຕົ້ນຢູ່ທີ່ 14,000 ບາດ ເຖິງ 15,000 ບາດ. ໝ່ອງເຮັດງານນີ້ແມ່ນຢູ່ສະໝຸດປາການ, ມີນາຍຈ້າງຢູ່ຫ້າຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ດູແລນ້ອງໜຶ່ງຄົນ ອາຍຸ 1 ເດືອນ, ດູແລທຸກຢ່າງທີ່ກ່ຽວກັບນ້ອງ ແລະ ທຳຄວາມສະອາດບ້ານນຳເລັກນ້ອຍ, ມີທີ່ພັກໃຫ້, ມີຫ້ອງສ່ວນໂຕໃຫ້ເນາະ, ກິນຟຣີ ຢູ່ຟຣີກັບນາຍຈ້າງເດີ. ສຳລັບໃຜທີ່ຢາກໄດ້ງານໃນຫ້າງານນີ້ ກໍຢ່າລືມເຂົ້າມາກອກໃບສະໝັກກັນໄວ້ໄດ້ເລີຍ, ຫຼືໃຜທີ່ເຄີຍມາສະໝັກແລ້ວ ຍັງບໍ່ທັນໄດ້ງານ ກໍແຈ້ງລະຫັດເຈົ້າຂອງເຂົ້າມາໄດ້ເລີຍເນາະ, ໂທເຂົ້າມາໄດ້ເລີຍ ບອກວ່າຕອນນີ້ຍັງບໍ່ທັນໄດ້ງານ, ໂທເຂົ້າມາໂລດເດີ ໃຜທີ່ຍັງບໍ່ທັນໄດ້ງານເດີ. ສຳລັບມື້ນີ້ຈະຝາກງານໄວ້ສ່ຳນີ້, ມື້ໜ້າຈະມາແຈ້ງງານອີກເດີ. ສຳລັບມື້ນີ້ສະບາຍດີ.